ຕອນບ່າຍວັນທີ 14 ສິງຫາ 2025 ທ່ານ ຄາລາໂຊ ລຸຍບົວທອງ ເລຂາຄະນະບໍລິຫານງານພັກເມືອງໄຊບູລີ ໄດ້ໃຫ້ສຳພາດຕໍ່ຜູ້ສື່ຂ່າວກ່ຽວກັບການສ້າງຂະບວນການດ້ານຕ່າງໆ ເພື່ອຕ້ອນຮັບກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງສະຫວັນນະເຂດທີ່ຈະໄຂຂຶ້ນໃນມໍ່ໆນີ້. ທ່ານ ຄາລາໂຊ ລຸຍບົວທອງ ໄດ້ຍົກໃຫ້ເຫັນວ່າ ພາຍໃຕ້ການນຳພາຊີ້ນຳຂອງອົງຄະນະພັກແຂວງຊຸດທີ 9 ຕະຫຼອດ 5 ປີຜ່ານມາ, ເມືອງໄຊບູລີໄດ້ມີການເຕີບໃຫຍ່ເຂັ້ມແຂງ ແລະ ປະສົບຜົນສຳເລັດໃນຫຼາຍດ້ານ. ການພັດທະນາທີ່ຜ່ານມານີ້ແມ່ນຜົນມາຈາກການປະຕິບັດນະໂຍບາຍ ແລະ ແນວທາງຂອງພັກຢ່າງຖືກຕ້ອງ, ການເຂົ້າຮ່ວມຂອງປະຊາຊົນ ແລະ ການປະສານງານທີ່ດີລະຫວ່າງອົງການຈັດຕັ້ງຕ່າງໆ. ສິ່ງສຳຄັນ, ຄະນະພັກເມືອງ ແລະ ຊາວເມືອງໄຊບູລີ ໄດ້ມີແນວຄິດເອກະພາບຕໍ່ແນວທາງປ່ຽນແປງໃໝ່ຂອງພັກ. ສ່ວນຂະບວນການທີ່ພົ້ນເດັ່ນກໍແມ່ນການຊຸກຍູ້ການຜະລິດເຂົ້ານາປີ ແລະ ນາແຊງ. ພ້ອມນີ້ກໍສຸມໃສ່ການປູກພືດອຸດສາຫະກຳສະໜອງໂຮງງານ. ພົ້ນເດັ່ນແມ່ນການປູກອ້ອຍ ຈຳນວນ 7,000 ກວ່າເຮັກຕາ, ມີ 5,000 ກວ່າຄອບຄົວທີ່ປູກ, ມັນຕົ້ນ 4,500 ກວ່າເຮັກຕາ, ສະໜອງອ້ອຍເຂົ້າໂຮງງານນ້ຳຕານມິດລາວ ທີ່ຕັ້ງຢູ່ໃນເມືອງ 68,000 ກວ່າໂຕນ, ປູກຢາງພາລາ 2,000 ກວ່າເຮັກຕາ, ຕົ້ນຢາງພາລາທີ່ສາມາດຂີດໄດ້ ມີເນື້ອທີ່ 1,000 ກວ່າເຮັກຕາ. ສິ່ງສຳຄັນ, ໃນຈຳນວນ 10,000 ກວ່າຄອບຄົວຢູ່ເມືອງໄຊບູລີ ບໍ່ມີຄອບຄົວທຸກຍາກ, ພ້ອມກຽມສ້າງເປັນຄອບຄົວພັດທະນາໃນໄວໆນີ້. ອັນພົ້ນເດັ່ນອີກ ຍ້ອນເຫັນໄດ້ຄວາມດຸໝັ່ນທີ່ຍຶດຖືເປັນອາຊີບຫຼັກ, ທາງການນຳແຂວງໄດ້ຕອບສະໜອງ ດຶງຕາຂ່າຍໄຟຟ້າລົງໃສ່ພື້ນທີ່ການປູກພືດຜັກຂອງຊາວສວນເຂດປາກເຊບັ້ງໄຟ ເພື່ອດູດນ້ຳຫົດຜົນລະປູກໄດ້ຢ່າງພຽງພໍ ແລະ ສະດວກກວ່າເກົ່າ. ດ້ານເສດຖະກິດສັງຄົມຂອງເມືອງ. ເຈົ້າ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ກໍຄືອົງຄະນະພັກແຂວງສະຫວັນນະເຂດສະໄໝທີ 9 ຍາມໃດເພິ່ນກໍໄດ້ເອົາໃຈໃສ່ນຳພາຊີ້ນຳເມືອງໄຊບູລີເຮົາຢ່າງໃກ້ຊິດ. ເຫັນໄດ້ວ່າເພິ່ນເອົາໃຈໃສ່ແລະໃນການນຳພາຊີ້ນຳເມືອງໄຊບູລີຂອງພວກເຮົາເນາະ, ເປັນຕົ້ນແມ່ນອີງໃສ່ຈຸດພິເສດທ່າແຮງຂອງເມືອງໄຊບູລີຂອງພວກເຮົານີ້, ທາງແຂວງເພິ່ນກໍໄດ້ກຳນົດເມືອງໄຊບູລີຂອງພວກເຮົານີ້ ເປັນເມືອງຜະລິດຕົວແບບໃນການຜະລິດກະສິກຳເປັນສິນຄ້າ. ຍ້ອນເພິ່ນວາງທິດທາງຄືແນວນັ້ນ, ທາງອົງຄະນະພັກເມືອງໄຊບູລີຂອງພວກເຮົາກໍໄດ້ສຸມໃສ່ ເປັນຕົ້ນແມ່ນຊຸກຍູ້ປະຊາຊົນໃນການຜະລິດກະສິກຳເປັນສິນຄ້າ. ອັນທີ່ພົ້ນເດັ່ນກໍແມ່ນພວກເຮົາໄດ້ປູກເຂົ້າໃນປີ 2024 ນີ້, ການປູກເຂົ້ານາປີນາແຊງຂອງເມືອງໄຊບູລີພວກເຮົານີ້ ກໍໄດ້ບັນລຸ 88,000 ກວ່າໂຕນ, 88,000 ກວ່າໂຕນ, ກໍເຫັນວ່າເປັນການຜະລິດເປັນສິນຄ້າທີ່ປະສົບຜົນສຳເລັດຫັ້ນແຫຼະ, ປະສົບຜົນສຳເລັດ. ນອກຈາກນັ້ນ ເມືອງຂອງພວກເຮົາກໍໄດ້ປູກອ້ອຍເນື້ອທີ່ກໍ 7,600 ກວ່າເຮັກຕາ, ມີຊາວກະສິກອນປູກອ້ອຍກໍແມ່ນ 5,000 ກວ່າຄອບຄົວ. ອັນນີ້ກໍແມ່ນການຜັນຂະຫຍາຍທາງ ຜັນຂະຫຍາຍມະຕິຂອງກອງປະຊຸມໃຫຍ່ຂອງອົງຄະນະພັກແຂວງ ມາສູ່ຊີວິດຕົວຈິງຂອງພໍ່ແມ່ປະຊາຊົນຊາວເມືອງໄຊບູລີພວກເຮົາແລ້ວ. ນອກຈາກນັ້ນ ເມືອງພວກເຮົານີ້ໃນການຜະລິດກະສິກຳເປັນສິນຄ້າກໍແມ່ນໄດ້ຊຸກຍູ້ປູກມັນຕົ້ນ, ເນື້ອທີ່ການປູກມັນຕົ້ນກໍແມ່ນ 4,500 ກວ່າເຮັກຕາ, 4,500 ກວ່າເຮັກຕາ. ຜົນຜະລິດປີໜຶ່ງໆກໍ 68,000 ກວ່າໂຕນ. ອັນນີ້ກໍເປັນການສ້າງລາຍໄດ້ອັນໜຶ່ງໃຫ້ພໍ່ແມ່ປະຊາຊົນຊາວເມືອງໄຊບູລີຂອງເຮົາ. ນອກຈາກນັ້ນກໍແມ່ນມີເນື້ອທີ່ປູກຢາງພາລາ, ເນື້ອທີ່ປູກຢາງພາລານີ້ແມ່ນ 2,000 ກວ່າເຮັກຕາແລ້ວ ເນື້ອທີ່ປູກ, ແຕ່ວ່າເນື້ອທີ່ທີ່ສາມາດກຣີດຢາງພາລາໄດ້ກໍປະມານຢູ່ 1,000 ກວ່າເຮັກຕາ, ສ້າງຜົນຜະລິດຢາງພາລາກ້ອນໄດ້ 9,000 ກວ່າໂຕນຕໍ່ປີ. ອັນນີ້ແມ່ນເວົ້າລວມແລ້ວກໍບັນດາກິດຈະກຳກ່ຽວກັບການຜະລິດເປັນສິນຄ້າ ຜະລິດກະສິກຳເປັນສິນຄ້າຂອງເມືອງໄຊບູລີນີ້ ກໍແມ່ນສ້າງລາຍຮັບໃຫ້ພໍ່ແມ່ປະຊາຊົນຊາວເມືອງໄຊບູລີນີ້ ມີຊີວິດການເປັນຢູ່ທີ່ດີຂຶ້ນ. ຖືວ່າປັດຈຸບັນນີ້ເມືອງໄຊບູລີຂອງເຮົາ 10,000 ກວ່າຄອບຄົວນີ້ ບໍ່ມີຄອບຄົວທຸກຍາກວ່າຊັ້ນຊະ, ຖືວ່າພົ້ນທຸກ 100 ສ່ວນ 100. ໃນ 10,000 ກວ່າຄອບຄົວນີ້ຍັງ ກາຍເປັນຄອບຄົວພັດທະນາເກືອບ 90 ກວ່າສ່ວນຮ້ອຍແລ້ວ ຍັງຈຳນວນໜຶ່ງເນາະ ທີ່ເຮົາກຳລັງສູ້ຊົນທີ່ຈະສ້າງໃຫ້ເປັນຄອບຄົວພັດທະນາໃນຕໍ່ໜ້າ. ນອກຈາກນັ້ນ ອັນຜົນເດັ່ນເນາະ ໃນການຜັນຂະຫຍາຍມະຕິຂອງອົງຄະນະພັກແຂວງນີ້ ແຂວງເພິ່ນກໍໄດ້ເອົາໃຈໃສ່ ຊີ້ນຳ ອັນທີ່ເຫັນເປັນຮູບປະທຳແທ້ໆ ກໍແມ່ນການປູກພືດຜັກຂອງພໍ່ແມ່ປະຊາຊົນຊາວເຂດປາກເຊບັ້ງໄຟຫັ້ນ ສົມທຽບໃຫ້ເຫັນກ່ອນ ແລະ ຫຼັງກອງປະຊຸມໃຫຍ່ຂອງເມືອງເນາະ ກໍເຫັນໄດ້ມີການປ່ຽນແປງ ເປັນຕົ້ນແມ່ນການປູກສາລີ ປູກໝາກເຜັດ ປູກໝາກແຕງ ປູກໝາກເລັ່ນຂອງຊາວກະສິກອນຢູ່ເຂດປາກເຊບັ້ງໄຟຫັ້ນ. ແຕ່ກ່ອນນີ້ແມ່ນຊາວກະສິກອນນະ ຕ້ອງໄດ້ໃຊ້ໄດປົມນ້ຳທີ່ໃຊ້ນ້ຳມັນ ໃຊ້ໄດປົມນ້ຳໃຊ້ນ້ຳມັນ ແລະ ມັນກໍເຮັດໃຫ້ມີຄ່າສິ້ນເປືອງຫຼາຍ ຕົ້ນທຶນສູງ ແລ້ວກໍເສຍເວລາໄປຊື້ນ້ຳມັນເພື່ອຊິມາໃສ່ຈັກໃສ່ຫຍັງ ຫົດເນື້ອທີ່ກໍບໍ່ໄຫວ. ຍ້ອນແນວນັ້ນ ທາງອົງຄະນະພັກແຂວງ ການນຳແຂວງກໍໄດ້ລົງມາຕິດຕາມຊຸກຍູ້ ມາເບິ່ງຄວາມຕ້ອງການຂອງປະຊາຊົນຫັ້ນ ທາງແຂວງກໍໄດ້ດຶງຕາຂ່າຍໄຟຟ້າລົງໃຫ້ຊາວກະສິກອນທີ່ເຮັດການຜະລິດຫັ້ນ ມີເນື້ອທີ່ປູກໝາກສາລີກວ່າ 200 ກວ່າເຮັກຕາ ແລ້ວກໍປູກພືດຜັກຂອງພໍ່ແມ່ປະຊາຊົນຫັ້ນ. ພາຍຫຼັງທີ່ທາງແຂວງອັນດຶງຕາຂ່າຍໄຟຟ້າລົງຫັ້ນແລ້ວ ກໍເຫັນວ່າຕົ້ນທຶນທີ່ນຳໃຊ້ເຂົ້າໃນການຜະລິດຫັ້ນ ໃຊ້ໄດປົມນ້ຳໄຟຟ້າ ຫຼຸດຕົ້ນທຶນຫຼາຍເທົ່າ ຫຼຸດຕົ້ນທຶນຫຼາຍເທົ່າ ກໍເຮັດໃຫ້ຊາວກະສິກອນຫັ້ນຂາຍຜົນຜະລິດຂອງຕົນຫັ້ນກໍມີກຳໄລຫຼາຍຂຶ້ນ. ໃນການປູກສາລີຂອງພໍ່ແມ່ປະຊາຊົນໃນເຂດນັ້ນ ບາງຄອບຄົວນີ້ລາຍໄດ້ 200 ລ້ານ 200 ກວ່າລ້ານ. ສຳລັບການປູກພືດຜັກ ໝາກເລັ່ນ ໝາກພິກ ພືດຜັກ ຜັກບົ່ວ ຜັກອີ່ຫຍັງຕ່າງໆ ສະໜອງໃຫ້ຕະຫຼາດນະຄອນໄກສອນ ບັນດາເມືອງຕ່າງໆ ພາຍໃນແຂວງສະຫວັນນະເຂດເຮົາ ຕະຫຼາດທ່າແຂກກໍມີ. ກໍເຫັນວ່າເປັນລາຍຮັບທີ່ດີແລ້ວ ບາງຄອບຄົວປູກພືດຜັກ ລາຍໄດ້ 80 ກວ່າລ້ານ 500 ລ້ານ. ກໍອັນນັ້ນແມ່ນບາງຢ່າງເພິ່ນເດັ່ນກ່ຽວກັບການຊຸກຍູ້ຜະລິດກະສິກຳເປັນສິນຄ້າຂອງເມືອງໄຊບູລີຂອງພວກເຮົາ. ເຈົ້າ ເພື່ອເປັນການສ້າງຜົນງານ ສ້າງຂະບວນການຄຳນັບຕ້ອນກອງປະຊຸມໃຫຍ່ອົງຄະນະພັກແຂວງຄັ້ງທີ 10 ທີ່ຈະໄຂຂຶ້ນໃນມໍ່ໆນີ້ ທາງເມືອງໄຊບູລີຂອງທ່ານໄດ້ມີການສ້າງຂະບວນການຂຶ້ນໃດ ເພື່ອສ້າງຜົນງານຕ້ອນຮັບກອງປະຊຸມໃຫຍ່ດັ່ງກ່າວ? ເຈົ້າ ຖືວ່າເມືອງໄຊບູລີຂອງພວກເຮົານີ້ກໍໄດ້ ຄືຮູ້ນຳກັນ ຫາກໍສຳເລັດກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງໄຊບູລີຂອງພວກເຮົາຫັ້ນເນາະ ເຊິ່ງວ່າກ່ອນຈະດຳເນີນກອງປະຊຸມໃຫຍ່ຂອງຂັ້ນເມືອງຂອງເຮົາຫັ້ນ ເມືອງພວກເຮົາກໍໄດ້ສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຂອງອົງຄະນະພັກເມືອງຂອງພວກເຮົາເນາະ. ຕິດພັນກັນຫັ້ນ ພວກເຮົາກໍໄດ້ສ້າງກອງປະຊຸມໃຫຍ່ ເພື່ອສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຂອງອົງຄະນະພັກແຂວງ ກໍຄືວັນສຳຄັນປະຫວັດສາດປະຈຳປີ 2025 ຂອງຊາດເຮົານີ້ ເປັນຕົ້ນແມ່ນວັນຄົບຮອບ ວັນຊາດຄົບຮອບ 50 ປີ ວັນເກີດພະທາດໄກສອນຄົບຮອບ 105 ປີນີ້ ທາງເມືອງພວກເຮົາກໍໄດ້ອີງໃສ່ແຈ້ງການຂອງທາງແຂວງ ແລ້ວກໍໃນການກະກຽມສ້າງຂະບວນການຕ່າງໆ ເປັນຕົ້ນແມ່ນສ້າງຊຸກຍູ້ບັນດາບ້ານຕ່າງໆ ບັນດາຫ້ອງການອ້ອມຂ້າງ ຕິດທຸງ ຕິດທຸງທິວ ທຸງຊາດ ທຸງພັກ ໃຫ້ປະດັບປະດາສະຖານທີ່ໃຫ້ຈົບງາມຫັ້ນແຫຼະ ວ່າຊັ້ນຊະ ຕ້ອນຮັບກອງປະຊຸມໃຫຍ່ຂອງອົງຄະນະພັກແຂວງ. ອັນໜຶ່ງອີກ ພວກເຮົາກໍໄດ້ສ້າງຂະບວນການກິລາ ສ້າງຂະບວນການກິລາ ໄດ້ຊີ້ນຳຂອງການສຶກສາກິລາຂອງເມືອງ ຈັດກິລາຫັ້ນ ເປັນຕົ້ນແມ່ນກິລາບານເຕະ ອັນນີ້ກໍໄດ້ເຄື່ອນໄຫວເຕະບານຢ່າງເປັນປົກກະຕິຢູ່ໃນເດີ່ນກິລາຂອງເມືອງຂອງເຮົານີ້. ນອກຈາກນັ້ນ ພວກເຮົາກໍໄດ້ແຈ້ງຫາແຕ່ລະບ້ານ ໃຫ້ປະດັບປະດາສະຖານທີ່ ໃຫ້ອະນາໄມຕາມເສັ້ນທາງຫຼັກ ໂດຍສະເພາະເສັ້ນທາງ 13 ຂອງເຮົານີ້ ແລະ ເສັ້ນທາງແຄມຂອງຫັ້ນ ໃຫ້ມີຄວາມສະອາດຈົບງາມ. ນອກຈາກນັ້ນກໍໄດ້ຊີ້ນຳໃຫ້ບ້ານ ບັນດາຫ້ອງການທີ່ກ່ຽວຂ້ອງຫັ້ນ ລົງຊຸກຍູ້ ໂດຍສະເພາະແມ່ນຊຸກຍູ້ປະຊາຊົນເຮັດການຜະລິດນີ້ແຫຼະເນາະ ເຮັດການຜະລິດກະສິກຳນີ້ ກໍຖືວ່າມາຮອດປັດຈຸບັນນີ້ ການປັກດຳເຂົ້ານາປີກໍສຳເລັດແລ້ວ 100 ສ່ວນຮ້ອຍ ໃນໄຊບູລີ ປັກດຳເຂົ້ານາປີ. ເຈົ້າ ໃນນາມຕາງໜ້າຄະນະນຳຂອງເມືອງນີ້ ທ່ານມີຫຍັງທີ່ຢາກຈະຮຽກຮ້ອງເຊີນຊວນໃຫ້ພະນັກງານທະຫານຕຳຫຼວດ ລວມທັງກຳມະກອນ ພໍ່ຄ້າຊາວຂາຍ ຕະຫຼອດຮອດພໍ່ແມ່ປະຊາຊົນນີ້ນະ ເຂົ້າຮ່ວມໃນການສ້າງຂະບວນການຄັ້ງນີ້ໃຫ້ມີ ກະບວນການຟົດຟື້ນ. ເຈົ້າ ເນື່ອງໃນໂອກາດກອງປະຊຸມໃຫຍ່ຂອງອົງຄະນະພັກແຂວງຄັ້ງທີ 10 ທີ່ຈະມາເຖິງໃນມໍ່ໆນີ້ເນາະ ຂ້າພະເຈົ້າກໍຂໍເຊີນຊວນສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ, ພໍ່ແມ່ປະຊາຊົນຊາວເມືອງໄຊບູລີຂອງພວກເຮົາເນາະ ຈົ່ງພ້ອມກັນອອກແຮງແຂ່ງຂັນສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຂອງແຂວງສະຫວັນນະເຂດເຮົາທີ່ຈະຈັດຂຶ້ນໃນມໍ່ໆນີ້ ເປັນຕົ້ນກໍແມ່ນໃຫ້ມີສ່ວນຮ່ວມເນາະ ມີສ່ວນຮ່ວມນຳກັນ ເປັນກອງປະຊຸມທີ່ມີຄວາມໝາຍຄວາມສຳຄັນ ສະແດງເຖິງຄວາມສາມັກຄີຂອງທົ່ວອົງຄະນະພັກແຂວງສະຫວັນນະເຂດຂອງເຮົາ ກໍໃຫ້ພວກເຮົາມີສ່ວນຮ່ວມປະດັບປະດາສະຖານທີ່ ຕິດທຸງຊາດ, ທຸງພັກ, ທຸງທິວ, ອະນາໄມສະຖານທີ່ຕ່າງໆ ເຊັ່ນຖະໜົນຫົນທາງ, ເຮືອນຊານບ້ານຊ່ອງຂອງພໍ່ແມ່ປະຊາຊົນພວກເຮົາ ມີຄວາມສະອາດຈົບງາມເນາະ. ພ້ອມກັນນີ້ກໍຊຸກຍູ້ການເຮັດໜ້າທີ່ຂອງແຕ່ລະຫ້ອງການໃຫ້ໄດ້ຮັບໝາກຮັບຜົນຫັ້ນແຫຼະ ເພື່ອສ້າງຜົນງານຕ້ອນຮັບກອງປະຊຸມໃຫຍ່ຂອງອົງຄະນະພັກແຂວງສະຫວັນນະເຂດຂອງພວກເຮົາ. ເຈົ້າ ຂອບໃຈ.